ອ່ະ ພີ່ນ້ອງເອີຍເນາະ ໄດ້ເວລາປ່ອຍເຕົ່າແລ້ວ ອາຍຸຍືນເດ້ນີ້. ປໍ ຊິລອກເກັດໃໝ່ເລີຍເດ້ນີ້ ລອກຄາບ ລາວຊິໃຫຍ່ຂຶ້ນກວ່າເກົ່າເດ້. ບໍ່ໃຫ້ເວົ້າແລ້ວນີ້ ຂໍໃຫ້ອີ່ຫຼ້າຢູ່ດີມີແຮງ ຂໍໃຫ້ອີ່ຫຼ້າມີໂຊກມີໄຊເດີ ອາຍຸໝັ້ນຂວັນຍືນເດີ. ປ່ອຍເຕົ່າຄັ້ງນີ້ກໍຂໍໃຫ້ຄອບຄົວເນາະ ມີແຕ່ຄວາມສຸກຄວາມຈະເລີນ ແລ້ວກໍຄອບຄົວ ທາງຄອບຄົວອ້າຍຕູ້ນຳເດີເນາະ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍກວ່າເກົ່າເດີອ້າຍເດີ. ແລ້ວກໍ ມືນຕາເຜີຍຂາວຜະງາບຜະງາບ. ເດ້ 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 ເອີ ໄປແລ້ວພອຍ ບາຍບາຍ ບາຍບາຍ ໂຊກດີເດີ. ອ້າວ ເປີດພາບມາ ບັດນີ້ເຮົາກໍຢູ່ຕະຫຼາດດົງເດີ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດເດີພີ່ນ້ອງເດີ. ບໍ່ພົບບໍ່ພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ພີ່ນ້ອງເຮົາກໍມາໂປດສັດໃຫ້ທາງຄອບຄົວອ້າຍຕູ້ຄືເກົ່າຄືເດີມພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍໃຫ້ເຮົາປ່ອຍສັດຫຼາຍຄັ້ງແຫຼະພີ່ນ້ອງເອີຍເນາະ. ມື້ນີ້ກໍມີໂອກາດເນາະ ກ່ອນຊິເດີນທາງຂຶ້ນເໜືອພີ່ນ້ອງເອີຍເນາະ ກະໄດ້ມາເຮັດບຸນຄືເກົ່າຄືເດີມເນາະ. ທາງອ້າຍຕູ້ເພິ່ນຝາກເງິນມາ 3,765,000 ພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍໃຫ້ເຮົາເຕີມນ້ຳມັນກະ 50 ດອນ 50 ດອນກໍໄດ້ຢູ່ 1,050,000 ກີບ ແລ້ວກະອີກ 25 ດອນເພິ່ນກະໃຫ້ລ້ຽງນ້ອງພອຍໄຊກັບແມ່ເນາະ ໃຫ້ໄປກິນອາຫົງອາຫານເພິ່ນວ່າເນາະ. ໂອ້ ກໍຖືວ່າອ້າຍເພິ່ນກໍໃຈບຸນໃຈກຸສົນຫຼາຍເນາະ. ໂອ້ ຂອບຄຸນຫຼາຍໆເດີອ້າຍເດີເນາະ. 25 ດອນນີ້ກໍໄດ້ຢູ່ 500,000 ກີບເນາະ. ເງິນທີ່ເຫຼືອກໍຍັງເຫຼືອຢູ່ 2,265,000 ເນາະພີ່ນ້ອງ. ເຮົາກໍຊິມານີ້ແຫຼະ ມາໂປດສັດ ຫຼືວ່າມາໄຖ່ຊີວິດສັດເນາະ. ກໍຊິໄດ້ຫຍັງກໍໄປເບິ່ງໄປຊົມນຳກັນເນາະ. ທີ່ຫຼັກໆກໍຄືມີງູ ນົກ ກະປອມ ແລ້ວກະເຕົ່າມື້ນີ້ເນາະ. ເອົາ ໂອເຄ ກ່ອນຊິໄປໂປດສັດກໍຄືໄປຫາກິນເຂົ້າກິນຫຍັງກ່ອນເນາະ. ດຽວພານ້ອງພອຍໄຊກັບແມ່ໄປກິນເຂົ້າກິນນ້ຳກ່ອນເນາະ. ໄປເບິ່ງໄປຊົມໃນຮ້ານອາຫານວ່າຊິມີຫຍັງເນາະ ພໍ່ແມ່ພີ່ນ້ອງເອີຍ. ຂອບຄຸນຫຼາຍໆເດີ ຂອບຄຸນອ້າຍຫຼາຍໆເນາະ ທີ່ໃຫ້ນ້ອງເປັນສະພານບຸນໃຫ້ ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ພ້ອມດ້ວຍຄອບຄົວເນາະ ໃຫ້ຈະເລີນຈະເລີນ ໃຫ້ລ່ຳລວຍກວ່າເກົ່າເດີອ້າຍເດີເນາະ. ແລ້ວກໍພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເຮົາມາຕະຫຼອດ. ຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ສະບາຍດີປ້າລຸງນະແມ່ລູກ. ສະບາຍດີ ສະບາຍ. ໄປຫາກິນເຂົ້າກ່ອນພີ່ນ້ອງ. ໂດຍ. ຕອນນີ້ກໍມາຮອດຮ້ານກັບເຂົ້າແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນຊິໄປປ່ອຍງູເນາະ ທາງອ້າຍເພິ່ນວ່າໃຫ້ມາລ້ຽງກັບເຂົ້າເນາະ ທາງນ້ອງພອຍໄຊກັບແມ່. ກິນຫຍັງ? ຊິກິນຫຍັງ? ຮະ? ກິນເຝີ. ເອົ້າ ເມນູບໍ່ອຶດບໍ່ຢາກ ກິນເຝີ. ຢາກກິນເຝີເດ້. ອີຫຼ້າກິນຫຍັງລູກ? ຫຶ? ກິນເສັ້ນໝີ່ຂາວ. ກິນເສັ້ນໝີ່ຂາວ. ເອີຍ ກິນເສັ້ນໝີ່ຂາວຄືກັນບາດ. ກິນບໍ່ເຂົ້າຜັດ? ບໍ່ກິນ. ບໍ່ກິນບໍ່? ບໍ່ກິນ ພໍ່ສັ່ງເຂົ້າຜັດເດ້. ສັ່ງເຂົ້າຜັດກັບຍຳ ກິນ ຫຶ? ຍຳທະເລ. ກິນລູກຊີ້ນຫຼາຍໆເລີຍ. ສັ່ງເພິ່ນກ່ອນ. ເຮັດເຂົ້າຜັດໃຫ້ແດ່ເດີ ຍຳທະເລພ້ອມ. ອັນນ່າ ເສັ້ນໝີ່ຂາວສອງ. ກິນເມນູ ເອົາຫຼາຍເມນູ ຊິກິນເບິດຢູ່ບໍ່ນີ້ສາມຄົນ? ຫຶ? ກິນນ້ຳ. ນີ້ໄປເອົາໃຫ້ດອກ. ອ່ະ ດຽວແມ່ໄປເອົາໃຫ້. ພໍບໍ່? ພໍເນາະ. ເອົາ ກໍສັ່ງຍຳທະເລ ແລ້ວກໍອັນນີ້ພ້ອມ ເຂົ້າຜັດ ແລ້ວກໍ ເສັ້ນໝີ່ ຫຼືວ່າເຝີບ້ານເຮົາຫັ້ນແຫຼະເນາະ ມັກກິນປະຈຳຢູ່ນີ້ພີ່ນ້ອງເອີຍເນາະ. ບັນຍາກາດກະຊິປະມານນີ້ເນາະ ຮ້ານຢູ່ໃນບ້ານນອກບ້ານນາເຮົາກະປະມານນີ້ແຫຼະເນາະ ຖືວ່າຮ້ານນີ້ກະຊຸມເຮົາມັກກິນປະຈຳພີ່ນ້ອງເອີຍເນາະ. ມີຫຼາຍໆຢ່າງເລີຍເນາະ ບໍ່ວ່າຊິເປັນເຂົ້າຜັດ ແລ້ວກໍພວກລາບພວກຫຍັງ ພວກລາບຊີ້ນ ລາບ ເພາະວ່າເປັນອາຫານຕາມສັ່ງ ແລ້ວແຕ່ເຮົາຊິກິນເນາະ. ເປັນພວກອາຫານ ມັນຊິມີແບບຫຼາກຫຼາຍເດ້ ມີປ້າຍ ມີຢູ່ປະມານຫຼາຍເມນູຢູ່ເດ້. ເຂົ້າຜັດຈານໃຫຍ່ 80 ເຂົ້າຜັດກຸ້ງ 50 ເຂົ້າຜັດໝູ ມີລາຄາຊິຕາມນີ້ເລີຍເນາະ. ອັນນີ້ເຂົ້າຜັດຈານໃຫຍ່ແພງສຸດ ແລ້ວກໍມີຫຍັງ ຍຳລວມ 70 ຍຳປາໝຶກ 70. ອັນນີ້ເມນູຕຳໝາກຫຸ່ງ ອັນນີ້ຕຳປາຕິເນາະ ອັນນີ້ຕົ້ມຍຳ ອັນນີ້ເຂົ້າຜັດ ຜັດໝູ ໂອ້ ມີເບິດ. ແຕ່ເມນູທີ່ເຮົາມັກກິນທີ່ສຸດຄືເມນູອັນນັ້ນ ເສັ້ນໝີ່. ຫຼ້າມັກເສັ້ນໝີ່ບໍ່ລູກ? ມັກກິນເສັ້ນໝີ່. ກິນເສັ້ນໝີ່ກັບລູກຊີ້ນຫຼາຍໆ. ໂອເຄ ໂອເຄ ເອົາ ລໍແປັບໜຶ່ງເນາະ. ຕອນນີ້ກັບເຂົ້າກໍມາແລ້ວເນາະ. ນີ້ເຂົ້າຜັດ ນີ້ ອັນນີ້ຄື ເສັ້ນໝີ່ນ້ຳຕົກ ເສັ້ນໝີ່ນ້ຳຕົກ ເຝີ ນີ້ເສັ້ນໝີ່ຄືກັນ. ຍັງເຫຼືອແຕ່ຢ່າງໜຶ່ງເນາະ ຍັງເຫຼືອຍຳ ພີ່ນ້ອງ ຍຳທະເລ. ແຊບໆ ແຊບໆ. ໄດ້ຖ້ວຍມາໃຫ້ຄົນນ້ອຍເນາະ. ເອົາໄວ້ ໄປເອົາຈານກ່ອນ. ຕອນນີ້ກໍມາຄົບແລ້ວ ນີ້ຍຳ. ໂອ້ ເປັນຕາແຊບ. ປະມານນີ້ແຫຼະເດີເນາະ ອາຫານບ້ານເຮົາ. ຂໍຕົວປຸງກ່ອນພີ່ນ້ອງເອີຍ. ເອົາ ຕອນນີ້ກໍປຸງແລ້ວແຫຼະເນາະ ກໍຊິໜ້າຕາກໍຊິປະມານນີ້ເນາະ. ອ້າວ ເອົາ ລອງມືກິນກ່ອນເນາະ. ເດີ ພີ່ນ້ອງ ກິນນຳກັນເດີ. ເອົາ ຂໍໂຕກິນກ່ອນເດີ ບັດນີ້ເດີ ແຊບໆເນາະ. ມາເດີ ມາເດີ. ທາງອ້າຍເພິ່ນກໍຢາກເຫັນບັນຍາກາດເນາະ ກິນເຂົ້າກິນນ້ຳເນາະ. ມື້ນີ້ນ້ອງພອຍໄຊກິນເຕັມທີ່ມື້ນີ້. ເອີຍ ຄົນນ້ອຍ ແຊບບໍ່? ແຊບເນາະ. ມາ ຂໍໂຕກິນກ່ອນພີ່ນ້ອງເອີຍເນາະ. ຕອນນີ້ກໍພາກັນອີ່ມແລ້ວພີ່ນ້ອງເອີຍເນາະ. ອັນເຂົ້າຜັດນະ ກິນບໍ່ເບິດຊ້ຳ ໃຫ້ເຂົາເຈົ້າໃສ່ກ່ອງໃຫ້ ເພາະວ່າກິນແຄ່ສອງຄົນໜຶ່ງ ສັ່ງມາບໍ່ໄດ້ຫຼາຍດອກ ປະມານສອງຢ່າງໜຶ່ງເນາະ ມີສາມເນາະ ມີເຝີ ມີຍຳ ແລ້ວກໍມີເຂົ້າຜັດ. ມີແຕ່ໃຫ້ນ້ອງເພິ່ນຄິດເງິນເລີຍລະ ຈ່າຍເງິນກ່ອນ. ໄປຫາເບິ່ງງູກ່ອນບັດນີ້ ຄິດເງິນເລີຍເດີ. ອັນນີ້ນ້ຳ ອັນນີ້ນ້ຳ ແລ້ວກໍນ້ຳອັນນີ້ພ້ອມ. ຮະ? 217,000 ຈ່າຍເພິ່ນເລີຍ. ປ້າຊິເອົາໄປຂາຍ ປ້າບໍ່ມີແນວຂາຍ. 217,000 ກີບ. ຢາກກິນໝົດດຽວນີ້ ຖ້າກິນແລ້ວມັນຍັງວັນທອງ. ໄປ ບາດນີ້ໄປພຸ້ນແຫຼະ ບ່ອນປ່ອຍງູ ປ່ອຍງູພຸ້ນແຫຼະເນາະ ໄປຫາເລາະເບິ່ງກ່ອນພີ່ນ້ອງເອີຍ ເລາະເບິ່ງ ເລາະເບິ່ງກ່ອນພີ່ນ້ອງເອີຍ ເລາະເບິ່ງກ່ອນ. ໂອ້ ຕະຫຼາດງຽບເຫງົາເນາະມື້ນີ້ເນາະ ຮະ ຈັກນົກຫຍັງບໍ່ຈັກ ງາມເນາະ ໄປ ໂອ້ ງຽບເນາະມື້ນີ້ ເຂົາເຈົ້າໄປໃສເບິດ? ບໍ່ມາເນາະ. ຢາກກິນບໍ່? ຢາກກິນບໍ່? ຮະ? ຢູ່ໃສ ຜູ້ເຈົ້າຢູ່ໃສ? ເຂ່ງເທົ່າໃດ? 20,000 ໄດ້ລູກ. ເອົາ ໂອ້ຍ ຫຼານສາວກໍໄດ້ເນາະ ຈັກຍາກຈົບດີ ເອົາມາໃສ່ໄວ້ ບໍ່ໄດ້ໄປຢາມແມ່ໃຫຍ່ແຫວນບໍ່ລູກ? ໄປ ໄປຊະ ໄປ. ເທີເອົາ ເອົາ ນີ້ ເອົາ ໄປ ລູກນີ້ ໄປ ໄປໃສແຫຼະ? ເອົາ ຂອບໃຈເດີ ໂຊກດີ ລ່ຳລວຍ. ໄປ ຍ່າງເລາະເບິ່ງກ່ອນ. ນາງໄປ ພໍຖື ມີແຕ່ຜົນລະໄມ້. ພີ້ໆ ມາພີ້ ຢ່າຈັບ ຢ່າຈັບ ໄປ ບໍ່ຈັບ ບໍ່ຈັບ ໄປ ໄປ ຍ່າງ ຍ່າງ ມາພໍ່ອຸ້ມມາ ມາພໍ່ອຸ້ມມາ ເອົາໄວ້ພໍ່ອຸ້ມມາ ອຶບ ໃຊ່ ຈັກໜ້ອຍ ຈັກໜ້ອຍ ຈັກໜ້ອຍຈະມາເອົາ. ຫຍັງອັນນີ້? ມີບໍ່ເຕົ່າ? ເຕົ່າມີບໍ່? ເຕົ່າບໍ່ມີ. ເອົາອີກໂຕ ໝູ່ເພິ່ນເຂົາໄປສົ່ງເຂົາບໍ່ວ່າ ບໍ່ແຊບ. ເທົ່າໃດນີ້ນະ? ໂຕ 300,000 ນະ. ເອົາຖົງນີ້. 300,000. ຫຶ? ນີ້ຈະໄດ້ຖົງ. ອັນນີ້ຖົງເທົ່າໃດນີ້? 300,000. ມີແຕ່ 300,000 ເນາະ. ໄລ່ໃຫ້ ໄລ່ໃຫ້ກໍໄດ້. ເດ້ ນັ້ນລາວກໍຢາກໄດ້ ນ້ອງແມງຄົບກິນນະລູກ. ແຫ້ງບໍ່? ແຫ້ງໆ ບໍ່? ອັນນີ້ໂຕເກົ່າ. ອັນນີ້ກໍສາມຄືກັນ. ຄືໄດ້ສາມໂຕ. ເບິ່ງດູ ບໍ່ມີບາດບໍ່? ໃຊ່. ບໍ່ ບໍ່ມີບາດ. ບໍ່ມີບາດເດີສາວ. ເອົາເຂົ້າມາ. ເພາະວ່າຢູ່ລາວມັນຫຼາຍກວ່າໝູ່ຢູ່ນະ. ຂອງລາວບໍ່ໄດ້ຂາຍເມື່ອວານນີ້ນະ. ໄດ້ຢູ່ເນາະ. ບໍ່ໄດ້ຂາຍເມື່ອວານ. 339. ແຕ່ໂຕມັນແຊບມັນນັ້ນລາວບໍ່ເອົາດອກ. ເຕົ້າເຈົ້າຂາຍໂຕເທົ່າໃດ? ໂຕລະແສນຂາຍພໍ່. ໂຕລະແສນ. ເອົາເບິ່ງເງິນກ່ອນ. ອັນນີ້ 900,000 ໂຕນີ້. 900,000 ໄດ້. ຫຶ? ແມ່ນບໍ່? ເອົາ ສະແດງວ່າ ແມ່ນແຫຼະ ຕ້ອງຊ່ອຍລາວຢູ່ຫົກ. ຍັງມີຜູ້ໜຶ່ງຊິມາອີກ ຂ້ອຍຊິຊື້ເຕົ້ານຳເຈົ້າອີກ. ມີເດ້ເຕົ້າຂ້ອຍເດ້ ເອົາຂອງໝູ່ເພິ່ນມາຂາຍ. ແມ່ນບໍ່? ເອົາຂອງໝູ່ບໍ່? ຂອງໝູ່ກໍເອົາມາໃຫ້ເຮົາແຫຼະ ເອົາມາໃຫ້ເຮົາ. ໂທເບິ່ງກ່ອນເດີ ຢ້ານມັນບໍ່ຂາຍເດີ ໂຕລະແສນມັນ. ຫຶ? ຢ້ານບໍ່ຂາຍ. ໂຕເທົ່າໃດແຫຼະ? ຖາມລາວກ່ອນດູ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ອ້າວ ຂອງເຈົ້າ 6 ແສນ. ສອງ ດຽວລໍເຂົາເຈົ້າມາແຫຼະ ໄປໃຊ້ອັນ ໃຊ້ອ້າຍນະ ເວົ້າວ່າເຂົາເຈົ້າຊິມາ. ໂອ້ ມາແມ່ນຕະຫຼາດເຂົາ ເອົາລຸງມິນເບິດໂລດນະ ເອົາ ຕະຫຼາດເຂົາຕົວນັ້ນພຸ້ນ ຕະຫຼາດລຸງມິນ ຫາລຸງມິນ ວ່າຢ້ານວ່າເຂົາເຈົ້າຊິມາ. ບໍ່ມາດອກ. ຮູ້ຈັກວ່າລຸງມິນມາ ເຂົາກໍບໍ່ມາ ລຸງມິນ ເນາະ. ເຂົາບໍ່ມາແລ້ວ ເຂົາເຈົ້າບໍ່ ມີຕະຫຼາດໃຜຕະຫຼາດມັນ. ຂອງເຈົ້າມີນົກບໍ່? ນົກຕົວໜຶ່ງບໍ່? ເທົ່າໃດຂອງເຈົ້າ? 120,000 ເອົາລະ ເອົາເຂົ້າອາຫານເສັດລະ 20,000 ກີບ ໄດ້ໃສ່ກ່ອງໄປປ່ອຍມັນຍາ. 120,000 ບໍ່? ນະ ມັນຕະຫຼາດ ພໍດີເສຍເງິນຢູ່ນີ້ ຂ້ອຍຊິມາຂາຍຕັດໜ້າບໍ່ໄດ້ 120,000 ເງິນເດືອນຂ້ອຍບໍ່ມີ ແລ້ວແມ່ນຜິດກັນເດ້ ຂາຍເຄື່ອງ. ໂທຖາມເຕົ່າດູ. ເຕົ່າເຈົ້າບໍ່ມີນະລຸງ? ໜຶ່ງ ສອງ ໜຶ່ງ ສອງ ສາມ ມາ ວັນນີ້ເອົາອຸດໜູນຊ່ວຍອ້າຍທີ່ເພິ່ນ ພີ່ນ້ອງ ເພາະວ່າແລກໆໂທຫາລາວເດ້ ແລກໆ. ດຽວຈະເອົາເບິດ ດຽວລາວຈະໄປເບິ່ງເຕົ່ານຳເຈົ້າກ່ອນ. ເອົາ ຂ້າກັນ. ເອົາ. ຈະໄປຕັ້ງຮ້ານ ແບບມາເອົາງູ ເອົາງູ ເອົາ. ໄອ້ນັ້ນລາວພັດມາພໍດີເລີຍ. ງູກໍຫຼາຍຢູ່ ພໍບໍ່ ງູຄືຊິພໍສ່ຳນີ້ເນາະ ຄືຊິບໍ່ເອົາອີກແມ່ນບໍ່? ຈະໄປເອົາເຕົ່າບັດນີ້ໜຶ່ງ ເຕົ່າໂຕເທົ່າໃດ? 200,000. ຮະ? 200,000 ບໍ່ເຕົ່າ ໂຕໜຶ່ງນະ? ດຽວ ນີ້ເຮົາກໍມີສອງໂຕ ໂຕລະແສນ ຮະ? ໃສໂຕລະແສນ? ຖ້າທີ່ຂ້ອຍໂທ ໂຕລະ 150,000 ເຈົ້າ. ນົກກໍບໍ່ພໍເນາະ. ນົກຂ້ອຍເອົານຳລາວແລ້ວ ເອົາ ໄວ້ໃນ ໃຫ້ໃໝ່ ໄວ້ໃນຄິວ. ມາ ບາດນີ້ເນາະ ນົກ ອ້າວ 800,000 ນົກຢູ່ໃນອັນນີ້ ໃນກ່ອງນີ້ແຫຼະ ແປດໂຕພີ່ນ້ອງເອີຍ. ນົກເຂົາຫຍັງນີ້? ບໍ່ ເຂົາຂັນ ນົກເຂົາໃຫຍ່ໆໄດ້ເນາະ. ເອີ ໂຕໃຫຍ່ໆ ເອີ ໂຕດ່າງໂຕໜຶ່ງ. ມີບໍ່ນົກ? ເຫຼືອເງິນຢູ່ ມີໃຫ້ ໄດ້ຢູ່ສາມໂຕ. ເອີ ໄດ້ຢູ່ ໃຫ້ໂຕລະ ຮະ ໂຕລະ 50. ຢູ່ໃສບາດນີ້ນົກເຈົ້າ? ຢູ່ພຸ້ນແຫຼະ ເຈົ້າຈະໄປເອົາຢູ່ນີ້ນະເຕົ່າ. ເຮົາບໍ່ໄດ້ໄປແລ້ວ ຫຼືວ່າເຮົາໄປເອົາເຕົ່າດີກວ່າ ໄປເອົາເຕົ່ານຳລາວ. ເຈົ້າຖ້າຢູ່ນີ້ເດີ ດຽວຂ້ອຍແລ່ນໄປເອົາເຕົ່ານຳລາວເດີ. ຂ້ອຍຊິ ເຕົ່າໂຕເທົ່າໃດ? 200,000 ກໍໄດ້. ໂຕ 200,000 ບໍ່? ໂອເຄ ໄປເອົາເຕົ່າລາວກ່ອນ ຖ້າຢູ່ນີ້ເດີ. ເນາະ ມາເອົາເຕົ່ານຳອ້າຍເພິ່ນ ພີ່ນ້ອງເອີຍເນາະ. ນີ້ ອ້າຍເອົາໃສ່ອັນໃດໃຫ້ເຮົາ? ໂອ້ ຄັກອີ່ຫຼີໂຕນີ້ ມີເລກອອກມາບໍ່ຈັກອັນນີ້. ເອີ ມັນໃຫຍ່ເລີຍ. ໂຕນີ້ບໍ່? ບໍ່ ເອົາໂຕນີ້ແຫຼະ. ໂຕດຽວ. ແມ່ນ. 200,000. ນົກບໍ່ເນາະ ນົກ ອາດຈະຄູ່ບໍ່? ນົກພໍແລ້ວ ນົກ ມື້ໜ້າກ່ອນຊິມາເອົານຳເດີ. ໂອເຄ ຂອບໃຈຫຼາຍໆ. ໄປ ໄດ້ແລ້ວ. ໂອ້ ໂຕບັກໃຫຍ່. ເອີ ພີ່ນ້ອງເອີຍ ໄປ ບາດນີ້. ຫຼັງຈາກທີ່ໄປຊື້ເຕົ່າມາພີ່ນ້ອງ ເພາະວ່າເງິນທີ່ເຫຼືອນະ ເຫຼືອອັນ 180,000 ເນາະ ກໍເລີຍໄດ້ເຕົ່າໂຕໜຶ່ງ 200,000 ກໍເລີຍເຕີມເງິນໃສ່ 20,000 ກີບພີ່ນ້ອງ ໃຫ້ເປັນ 200,000 ກີບເນາະ. ໄປໃສ່ເບິ່ງ ເບິ່ງຄັກໆດູເຕົ່າໂຕນີ້. ອໍ ໃຫຍ່ອີ່ຫຼີເນາະ. ປາ ໂອ້ ພີ່ນ້ອງເອີຍເນາະ ໜັກອີ່ຫຼີເນາະ ເຕົ່າໂຕນີ້ເນາະ. ສະແດງວ່າຕຸ້ຍແຮງນະເຕົ່າໂຕນີ້. ນີ້ເດ້ເນາະ. ຖືເອົາລູກ ຖືເອົາ ຖືເອົາອີ່ຫຼ້າ ອຸ້ມເອົາໂລດນະ ອຸ້ມເອົາ. ໜັກບໍ່? ເອີ ເອົາໄວ້ນີ້ກ່ອນຊະ. ນີ້ງູເນາະ ເປັນງູສິງທອງພີ່ນ້ອງເອີຍເນາະ ງູສິງທອງເນາະ. ງູນີ້ບໍ່ມີພິດ ສາມາດຈັບໄດ້ ກັດຄົນກະເຈັບຢູ່ ແຕ່ກະບໍ່ເປັນຫຍັງພີ່ນ້ອງເອີຍເນາະ. ແມ່ນ້ອງພອຍໄຊເພິ່ນຊິປ່ອຍ ໃຫ້ແມ່ນ້ອງພອຍໄຊເພິ່ນປ່ອຍໄປເລີຍ. ເຮົາຊິປ່ອຍນົກກັບລູກສາວເນາະ. ນີ້ ນົກເຂົາພີ່ນ້ອງເອີຍເນາະ. ນົກໄດ້ເກົ້າໂຕມື້ນີ້. ອໍ ຄັກອີ່ຫຼີນີ້ເນາະ. ງູບໍ່ຮູ້ວ່າເທົ່າໃດແຫຼະ ງູນີ້ ຖົງລະ 300,000 ແລ້ວກະຊື້ນຳຜູ້ທີ່ວ່າເພິ່ນມາຕາມຫຼັງແດ່ ຊື້ 150,000 ໂຕນີ້ 150,000 ແລ້ວກະມີຢູ່ 200,000 ສອງຊຸດເນາະ ແລະ 300,000. ເນາະ ໄປຊະ ໄປເບິ່ງໄປຊົມອັນຕອນເຮົາປ່ອຍເລີຍ. ແຕ່ວ່າກະປອມນີ້ບໍ່ໄດ້ພີ່ນ້ອງເອີຍ ກະປອມບໍ່ມີເນາະມື້ນີ້ ເພິ່ນຍັງບໍ່ມາເດ້ເນາະ. ກໍເລີຍໄດ້ນົກ ແລ້ວກໍໄດ້ງູ ແລ້ວກໍໄດ້ສາມຢ່າງນະມື້ນີ້ເນາະ. ໂອ້ ປ່ອຍເຕົ່ານີ້ແຮງສຸດຍອດເລີຍ ປ່ອຍເຕົ່ານີ້ແຮງແບບອາຍຸຍືນຍາວແຮງພີ່ນ້ອງເອີຍເນາະ. ແບບວ່າເປັນເລື່ອງດີຄັກເນາະ ປ່ອຍເຕົ່ານີ້. ເອົາ ໂອເຄ ໄປເຈີອັນກັນບ່ອນຊຸມເຮົາປ່ອຍພຸ້ນເດີ ບັດນີ້ເດີເນາະ. ໂດຍ. ນີ້ໆ ເອົາລົງມຸງ ເອີ ໃຫ້ມັນໄປພຸ້ນ. ເອົາບຸນນຳກັນເດີອ້າຍເດີ ທາງຄອບຄົວໄອ້ຕູ້. ພຸ້ນ ປ່ອຍເພິ່ນໄປພຸ້ນເດີ. ພຸ້ນ ຂຶ້ນໄປເທິງພຸ້ນ ເຈົ້າໄປເທິງພຸ້ນເຈົ້ານະ. ໂອ້ ໄປແລ້ວ ໄປແລ້ວ ໄປເດີ ໄປເດີ. ໂອ້ຍ ໄປ ໄປ. ໂອ້ ໂອ້ ໂຕຍາວບັກຫຼາຍແມັດ. ແມ່ ລາວຢາກປ່ອຍງູນຳແມ່. ມາແມ່ ແມ່ຢາກປ່ອຍງູນຳແມ່. ເບິ່ງນີ້ ເບິ່ງນີ້. ງູນີ້ບໍ່ອັນຕະລາຍເດີພີ່ນ້ອງເດີ ແຕ່ ແລ້ວກໍບໍ່ເປັນພິດເປັນໄພຕໍ່ສິ່ງແວດລ້ອມ. ໃຫ້ແມ່ມາປ່ອຍໄວ້. ປ່ອຍໂລດເຈົ້ານະ ຈະປ່ອຍນົກກັບລູກ. ໄປ ເອີ ໂອ້ ຊ່ວງນີ້ກໍອາຫານການກິນກໍຊິຫຼາຍຢູ່ດອກ. ແມ່ນ ດູຝົນແລ້ວເດ້. ສີ່ໂຕ. ໄປເດີ ຊຸມເຈົ້າເດີ ມີໂຊກມີໄຊ ຢ່າໃຫ້ເຂົາເຈົ້າຈັບເດີບາດ. ໄປ ເອີ ໄປ. ໂຕນີ້ສົງໄສຖືກເຂົາເຈົ້າຍິງມາແລ້ວນີ້ເນາະ. ໂອ້ ເອົາໆໆ ກໍຍັງໄຄຢູ່ ເພິ່ນຍັງອັນນັ້ນ ໃຫ້ເພິ່ນພັກຜ່ອນກ່ອນ. ພັກເອົາແຮງກ່ອນ. ເອົາ ປ່ອຍລຽບຮ້ອຍ ງູເນາະ. ເມື່ອກີ້ນີ້ສັດໂກໂກ້ອອກໄປແຕ່ລະໂຕ. ອໍ ໂຕ ປູເອົາຫຍັບຂຶ້ນໄປເທິງບໍ່ເຮີ້ຍ. ເອີ ດຽວຈັບໄປພຸ້ນ. ເອີ ເອົາໄວ້ນຳໝ່ອງແຈນັ້ນນະ ໃນນະ. ເອີ ບໍ່ ໄວ້ໃນແຈພຸ້ນ ແຈລຸ່ມນະ. ເອີ ເອີ ແມ່ ພໍ່ ພໍ່ ງູຕົວໃຫຍ່ມັນ ແມ່ນໆໆ ລູກ ເຮົາຊ່ອຍເພິ່ນແລ້ວກໍຢ່າເພິ່ນແຫຼະ ບາດນີ້ເພິ່ນໄປ ຄັນແນວວ່າເພິ່ນອັນນັ້ນກໍໃຫ້ເພິ່ນຮັກສາໂຕເອງເພິ່ນບາດນີ້. ເຈັບໄດ໋ໂຕນີ້ ໂຕນີ້ຖືກຍິງພີ່ນ້ອງ ແຕ່ວ່າກໍຢ່າແຫຼະ ເຮົາກໍໄຖ່ເພິ່ນມາເນາະ ຖືວ່າບຸນແບບວ່າ ແມ່ນ ເຮົາກໍປີ້ນເບິ່ງກໍຄືວ່າເພິ່ນບໍ່ໄດ້ຖືກຍິງຖືກຫຍັງຫັ້ນນະ ກໍຖືວ່າເຮົາກໍໄຖ່ເພິ່ນມາຄືເກົ່າແຫຼະພີ່ນ້ອງເອີຍເນາະ ກໍໄດ້ບຸນນຳກັນ. ປາໂທ້ ຮ້ອນແທ້ມື້ນີ້ ຝົນຊິຕົກບໍ່ນີ້? ເອົາ ປ່ອຍນົກກັບລູກກ່ອນບາດນີ້ເນາະ. ພີ້ ພອຍ ພອຍ ມາພີ້ ມາພີ້. ໄປ ເອີ ໄປ. ເດ້ ເບິ່ງ ເບິ່ງ ແປັບໜຶ່ງ. ປ່ອຍ ຈັບດີໆ ປ່ອຍບາດນີ້. ເອົາໄປດີເດີຊະ ຢ່າໃຫ້ເຂົາເຈົ້າຈັບໄດ້ເດີຊະ. ໄປ ຈັບ ປ່ອຍ ປ່ອຍ ໄປເລີຍ ໄປ ເອີ ເອົາລູກ ເຈົ້າບໍ່ເຫັນ. ເອົາ ປ່ອຍ ໄປ ໜຶ່ງ ສອງ ສາມ. ໂຊກດີເດີ ໄປເດີ ບາຍບາຍ ບາຍບາຍ ໄປດີເດີ ໄປດີເດີ. ຢ່າໃຫ້ເຂົາເຈົ້າຈັບເດີ ບັດນີ້ເດີ ຍິນບໍ່ຊຸມເຈົ້າ? ເດັກນົກເດີມື້ນີ້ພີ່ນ້ອງເອີຍ. ເອົ້າ ປ່ອຍລູກ ອັນ ໜຶ່ງ ສອງ ສາມ ຮຶບ ເອີ ເຫັນບໍ່ ມັນບອກອີ່ຫຼ້າເດ້ ເຫັນບໍ່? ອ່ະລູກ ອ່ະ ຈັບ ອັນ ໜຶ່ງ ສອງ ສາມ ເອີ ໂອ້ ໄປແລ້ວ ໃສ່ໄປແລ້ວ. ເຫຼືອໂຕໜຶ່ງບາດນີ້. ໂອ້ ໄປແລ້ວ. ດຽວແປັບໜຶ່ງ ຂໍຈັບກ່ອນ. ໄປແລ້ວນົກອຽງ ປ່ອຍແລ້ວພີ່ນ້ອງ ຜູ້ບິນໄປແລ້ວ. ໄວເດ້ນົກອຽງນີ້ເນາະ. ຮຽບຮ້ອຍ ບາດນີ້ປ່ອຍນົກເນາະ ປ່ອຍນົກປ່ອຍງູ ຍັງເຫຼືອແຕ່ເຕົ່າບາດນີ້. ຜູ້ເທິງຫົວຜູ້ ເຫັນບໍ່? ເດ້. ເອົ້າ ມັນບອກອີ່ຫຼ້າເດ້ ມັນບອກອີ່ຫຼ້າເດ້. ໄປ ບາດນີ້ ອິນຊີເດ້. ນົກອຽງມື້ກີ້ນີ້ ເປີດກ້ອງອອກມາຖ່າຍບໍ່ທັນຊ້ຳ ມັນບິນໄປກ່ອນເລີຍ. ພໍ່ ພໍ່ ນົກອິນຊີເດ້. ນົກອິນຊີຢູ່ພຸ້ນແລ້ວ ຢູ່ຮ້ານມັນພຸ້ນແຫຼະ ນົກອິນຊີກໍໄດ້. ພໍ່ຢາກປ່ອຍນົກອິນຊີ. ຈະປ່ອຍນົກອິນຊີ ໃຫ້ມັນອັນນັ້ນກ່ອນ ໃຫ້ປີກມັນປົ່ງກ່ອນ. ປີກມັນຍັງບໍ່ປົ່ງ ມັນກໍບໍ່ໄປແຫຼະ. ໄປ ໄປປ່ອຍເຕົ່າບາດນີ້ພີ່ນ້ອງເອີຍເນາະ. ພຸ້ນແຫຼະ ຢູ່ໜອງນ້ຳພຸ້ນບາດນີ້ເນາະ. ຫຼັງຈາກທີ່ປ່ອຍງູປ່ອຍຫຍັງຮຽບຮ້ອຍແລ້ວເນາະ. ໄປພີ່ນ້ອງ ພີ່ນ້ອງເອີຍເນາະ ໄດ້ເວລາປ່ອຍເຕົ່າແລ້ວ. ອາຍຸຍືນເດ້ນີ້ ພໍຊິລອກເກັດໃໝ່ເລີຍເດ້ນີ້ ລອກຄາບ ລາວຊິໃຫຍ່ຂຶ້ນກວ່າເກົ່າເດ້. ບໍ່ໃຫ້ເວົ້າແລ້ວນີ້ ມີແລ້ວຫວ່າງ 10 ກວ່າປີເນາະ. ຈັກເລີຍ ແຕ່ຮູ້ສຶກວ່າໃຫຍ່ແລ້ວເຕົ່າໂຕນີ້ຮະ. 10 ປີໄດ້ແລ້ວຈັກເຕົ່າໂຕນີ້. ປ້ອ ໜັກອີ່ຫຼີເຕົ່າຕຸ້ຍ ຖືລູກ ຖື ເອີ ອຸ້ມ ຈັບໂລດ ຈັບໂລດ ຢ່າປ້ອນມືເຂົ້າປາກ ເອີຍ ຢ່າປ້ອນມືເຂົ້າປາກມັນເລີຍ. ໄປ ໄປພີ່ນ້ອງ ລອງໄປປ່ອຍເຕົ່າກັບລູກສາວກັນ. ອຸ້ມເອົາ ອຸ້ມເອົາ. ໜັກບໍ່? ອ່ະ ພໍ່ຖື. ອຶບ ໂອ້ ປ່ອຍເຕົ່າ ປ່ອຍເຕົ່າ. ມືກ້ອງກໍເຜື່ອຊິລົງມາໄດ້. ເອີ ໃຊ່ ຫຍັງນີ້? ຂານີ້ ຂາເຕົ່າ. ເອົາ ຈັບ ຈັບ ນັ່ງລົງ ນັ່ງລົງກ່ອນ. ເອົາ ນັ່ງ ນັ່ງ ນັ່ງດີໆ. ເອີ ເອົາ ຂໍໃຫ້ອີ່ຫຼ້າຢູ່ດີມີແຮງ ຂໍໃຫ້ອີ່ຫຼ້າມີໂຊກມີໄຊເດີ ອາຍຸໝັ້ນຂວັນຍືນເດີຊະ. ປ່ອຍເຕົ່າຄັ້ງນີ້ກໍຂໍໃຫ້ຄອບຄົວເນາະ ມີແຕ່ຄວາມສຸກຄວາມຈະເລີນ ແລ້ວກໍ ຄອບຄົວ ທາງຄອບຄົວອ້າຍຕູ້ນຳເດີເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍກວ່າເກົ່າເດີອ້າຍເດີ. ແລ້ວກະພໍ່ແມ່ພີ່ນ້ອງ FC ທຸກໆຄົນເນາະ ທີ່ຕິດຕາມຊ່ອງເຮົາມາຕະຫຼອດເດີພີ່ນ້ອງເດີ. ແຂະຂາມັນລູກ ຂໍໃຫ້ທຸກຄົນເນາະ ມີແຕ່ສຸຂະພາບຮ່າງກາຍແຂງແຮງ ໃຫ້ລ່ຳໃຫ້ລວຍ ບໍ່ໃຫ້ເຈັບ ບໍ່ໃຫ້ໄຂ້ເນາະ. ໃຫ້ສິ່ງໃດທີ່ມັນບໍ່ດີກະຂໍໃຫ້ມັນໜີໄປໄກໆເນາະ. ເອົາ ປ່ອຍເຕົ່າ ບາດນີ້ຂໍມີໂຊກມີລາບເດີ. ເອົາ ໄປ ໄປບັກຫຼ້າ ໄປ. ໂອ້ ຍັງບໍ່ອອກແຕ່ກະດອງຊ້ຳ ຍັງບໍ່ຢາກໄປບໍ່? ຍັງໃຫ້ເລກຢູ່ບໍ່? ໃສ ເດ້ໆ ໃກ້ແລ້ວ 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 ໄປ ຕື່ນ ຕື່ນ. ຕົກຍັງບໍ່ໄຫວແລ້ວ ແມ່ນບໍ່? ແຮງຫົດ. ນີ້ຊະ ບໍ່ໄປ ເພິ່ນບໍ່ໄປພີ່ນ້ອງ ບໍ່ຍອມໄປເລີຍ. ເຮັດຈັ່ງໃດນີ້ ວິທີປ່ອຍເຕົ່າໃຫ້ເພິ່ນໄປນີ້ເຮັດແບບໃດເນາະ? ເຮີ້ຍ ຮູ້ເດ້ເຕົ່າໂຕນີ້ເນາະ. ດຽວໆ ພອຍ ໂອ້ ໂອ້ ດຽວໄປບໍ່? ເອົາ ລໍເບິ່ງເພິ່ນກ່ອນ ເພິ່ນຊິອົດນ້ຳໄດ້ບໍ່? ໂອ້ ເຕົ່າໂຕນີ້ບໍ່ຢາກໄປເດີ. ໃສ ເດ້ໆ ເດ້ໆ ປ່ອນຫົວອອກມາແລ້ວ ເດ້ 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 ປືນຄໍອອກມາແລ້ວ. ເອົາມາເບິ່ງໃກ້ໆດູກ້ອງນະ. ເອີ ຍັງຢາກອັນນັ້ນຢູ່ ຍັງຢາກບອກຢູ່. ໂອເຄ ໄປໂລດບາດນີ້ ໄປ ໄປ ໄປລະແມ່ ໄປລະແມ່. ມືນຕາຢູ່ມາບໆຢູ່. ຕັ້ງໃຫຍ່ເນາະ. ແມ່ນ ໃຫຍ່ ໃຫຍ່ ໂຊກດີ ໃສ່ ເພີນຄໍແລ້ວກໍຍັງບໍ່ຢາກໄປຢູ່. ຕ້ອງລໍເບິ່ງເພິ່ນໄປກ່ອນ. ລົງນ້ຳເລິກກ່ອນ. ແມ່ນ ແມ່ນ ໝໍຍັງອັນນັ້ນຢູ່ ຍັງແປກສະຖານທີ່ຢູ່. ເດ້ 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 ໃກ້ລະ. ໂຫ ເພີນຄໍກັນມາອີກເລີຍ. ເອີ ມືນຕາຂາວຜະງາບຜະງາບ. ເດ້ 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 ເອ ໄປແລ້ວພອຍ. ບາຍບາຍ ບາຍບາຍ ໂຊກດີເດີ. ອ້າວ ໄປ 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 ລົງນ້ຳເລິກແລ້ວ ໄປແລ້ວພີ່ນ້ອງເອີຍ. ເອີ ຖ້າເຫິງເຕີບເນາະພອຍເນາະ. ເພິ່ນຖ້າຢາກອັນນັ້ນນະ ສົງໄສຍັງຢາກໃຫ້ເຮົາອັນນັ້ນເວົ້າກັບເພິ່ນຢູ່ພີ່ນ້ອງເອີຍເນາະ. ອ້າວ ບາດນີ້ຮຽບຮ້ອຍແລ້ວ ປ່ອຍເຕົ່າ. ເດ້ໆ ເພິ່ນໄປແລ້ວ ງຶກໆໆ ໄປແລ້ວພຸ້ນພີ່ນ້ອງເອີຍ. ໂອເຄ ພຸ້ນ ໄປແລ້ວພຸ້ນ ພຸ້ນ ພຸ້ນ. ອໍ ບາດເພິ່ນໄປປັກໄວບາດນີ້ ຈວດລົງນ້ຳແລ້ວ. ໂອ້ ປໍ ພຸ້ນ ຮອດພຸ້ນເລີຍ. ບໍ່ແມ່ນຕິ. ເອີ ນ້ຳພົດ. ບາຍບາຍ ບາຍບາຍຊະລູກ ບາຍບາຍເດີຊະ. ເອີ ມີແຕ່ໂຊກເດີຊະ ຢ່າໃຫ້ເຂົາເຈົ້າຈັບໄດ້ເດີບາດນີ້ເດີ. ໂອເຄ ເອົາ ກ່ອນອື່ນກໍຂອບຄຸນເດີ ທາງຄອບຄົວອ້າຍຕູ້ເນາະ ທີ່ໃຫ້ເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງເນາະ ຂໍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີ. ຂອບຄຸນຫຼາຍໆ ທີ່ໃຫ້ນ້ອງເປັນສະພານບຸນໃຫ້ເນາະ. ມື້ນີ້ເຮົາກໍປ່ອຍເຕົ່າ ປ່ອຍງູເນາະ ປ່ອຍນົກເປັນທີ່ຮຽບຮ້ອຍເນາະ. ເອົາ ຂອບຄຸນຫຼາຍໆ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ເອົາ ສຳລັບຄລິບນີ້ເນາະ ຂໍໂຕແລ້ວເດີພີ່ນ້ອງເດີ ພົບພໍ້ກັນຄລິບໜ້າຄລິບໃໝ່ເນາະ. ກໍຂໍກ່າວຄຳວ່າສະບາຍດີ ພົບພໍ້ກັນໃໝ່ພີ່ນ້ອງ.